ະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ເຊັນສັນຍາຮັບເໝົາກໍ່ສ້າງໂຄງການພັດທະນາຊົນນະບົດໄລຍະທີ 4 ຕອນເຊົ້າວັນທີ 29 ຕຸລາ 2025 ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ຈັດພິທີເຊັນສັນຍາກັບບໍລິສັດຜູ້ຮັບເໝົາກໍ່ສ້າງຂອງໂຄງການພັດທະນາຊົນນະບົດໄລຍະທີ 4 ແຂວງຜົ້ງສາລີ ໂດຍການເປັນກຽດເຂົ້າຮ່ວມຂອງທ່ານພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ມີທ່ານ ບຸນພະນິດ ແກ້ວຮຸ່ງ ກຳມະການພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ, ມີບັນດາການນຳເມືອງໃໝ່, ເມືອງຂວາ, ຄະນະພະແນກ, ທີມງານທີ່ປຶກສາໂຄງການ, ບໍລິສັດຜູ້ຮັບເໝົາ ແລະ ພາກສ່ວນກ່ຽວຂ້ອງອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ທ່ານ ດວງສະໄໝ ປິງສະນິຄຳ ຮອງຫົວໜ້າຂະແໜງຂົວທາງ ພະແນກໂຍທາທິການ ແລະ ຂົນສົ່ງ ໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງ ຮັບຮອງຜົນການປະມູນ ແລະ ອະນຸມັດເຊັນສັນຍາຂອງທ່ານເຈົ້າແຂວງ. ຈາກນັ້ນ ທ່ານປະລິນຍາເອກ ບຸນທິບປະເສີດ ສຸມພົນພັກດີ ຫົວໜ້າໂຄງການພັດທະນາຊົນນະບົດໄລຍະທີ 4 ຢູ່ແຂວງຜົ້ງສາລີ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານໂດຍຫຍໍ້, ເຊິ່ງໂຄງການພັດທະນາຊົນນະບົດໄລຍະທີ 4 ແຂວງຜົ້ງສາລີ ເປັນໂຄງການໜຶ່ງທີ່ຂຶ້ນກັບກະຊວງໂຍທາທິການ ແລະ ຂົນສົ່ງ ກົມຂົວທາງ ເຊິ່ງໄດ້ຮັບທຶນຊ່ວຍເຫຼືອລ້າຈາກລັດຖະບານເຢຍລະມັນ ໂດຍຜ່ານທະນາຄານພັດທະນາ. ໂຄງການດັ່ງກ່າວແມ່ນເປັນໂຄງການພັດທະນາພື້ນຖານໂຄງລ່າງຂອງຂົງເຂດຊົນນະບົດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນທີ່ອາໄສຢູ່ຂອບເຂດຊົນນະບົດ ແລະ ທັງເປັນເສັ້ນທາງເຊື່ອມຕໍ່ລະຫວ່າງບ້ານຫາບ້ານ, ເມືອງຫາເມືອງ. ເຊິ່ງໂຄງການນີ້ແມ່ນມີສອງເສັ້ນທາງເປົ້າໝາຍຄື ເມືອງໃໝ່ ແມ່ນຈາກເສັ້ນທາງເຊື່ອມຕໍ່ກັບທາງ 2E ເລກທີ 1205 ເລີ່ມແຕ່ຈຸດໃຈກາງເທດສະບານເມືອງໃໝ່ ຫາບ້ານສະຫຼວງ ລວມຄວາມຍາວ 65.3 ກິໂລແມັດ. ເມືອງຂວາແມ່ນເລີ່ມຈາກເສັ້ນທາງເຊື່ອມຕໍ່ທາງ 1B ເລກທີ 1328 ແຕ່ບ້ານກົກພ້າວ ຫາບ້ານພູສະຖີ ຄວາມຍາວ 14.6 ກິໂລແມັດ ແລະ ຂົວຂ້າມນ້ຳໄປໂຮງຮຽນມັດທະຍົມສົມບູນບ້ານປວມພັນ ເລກທີ 1340 ແຍກຈາກທາງຫຼວງ 1B ລວມຄວາມຍາວທັງໝົດສອງເສັ້ນທາງປະມານ 80 ກິໂລແມັດ. ມູນຄ່າທັງໝົດທີ່ໄດ້ຮັບການຊ່ວຍເຫຼືອລ້າຂອງໂຄງການແມ່ນ 10.6 ລ້ານເອີໂຣ, ໂດຍຈະມີເງິນສົມທົບຈາກແຂວງຜົ້ງສາລີ 5 ສ່ວນຮ້ອຍຂອງມູນຄ່າວຽກກໍ່ສ້າງ, ຄິດເປັນມູນຄ່າປະມານ 4.4 ແສນໂດລາສະຫະລັດ. ໄລຍະເວລາໃນການກໍ່ສ້າງ 24 ເດືອນ, ນັບແຕ່ມື້ເຊັນສັນຍາ ແລະ ໄລຍະເວລາຄ້ຳປະກັນ 24 ເດືອນ, ລວມທັງໝົດເປັນ 48 ເດືອນ. ຈາກນັ້ນ, ຕາງໜ້າບໍລິສັດທັງສອງບໍລິສັດຂຶ້ນກ່າວຄຳໝັ້ນສັນຍາຕໍ່ການຈັດຕັ້ງປະຕິບັດໃນຕໍ່ໜ້າ. ພ້ອມນັ້ນ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ແລະ ທັງສອງບໍລິສັດຜູ້ຮັບເໝົາກໍ່ສ້າງ ໄດ້ຂຶ້ນເຊັນສັນຍາຮ່ວມກັນ.